ຂາຍບໍ່ ຫຼືວ່າຈັ່ງໃດນະ? ຂາຍ. ໂອ້ ເອົາຂຶ້ນມາເບິ່ງດູຫັ້ນ ແມ່ນຫຍັງຫັ້ນນະ? ໂອ້ຍ ຫຼັງກໍມາແຕ່ໄຮ່ແຕ່ນາພຸ້ນລາວກໍໄດ້. ເຫັດເຜາະກັບດອກກະຈຽວ ພີ່ນ້ອງເອີຍ ລາວມາ. ຄັນແລກກັບໝີ່ນີ້ໄດ້ບໍ່? ສົມມຸດວ່າຖາມເບິ່ງ ຖາມເບິ່ງກ່ອນຊື່ໆ ໄດ້ຢູ່ບໍ່? ແລກໃຫ້ເບິດ ເບິດແກັດ. ໃຫ້ຊົດແລ້ວຫັ້ນລູກ ຄົນເອີຍດອກ ມັນລູກໃຫ້ເງິນກໍເອົາ. ໃຫ້ໝີ່ ຄັນໝີ່ນີ້ກໍເອົາບໍ່? ເອົາ. ເຮົາຊິໃຫ້ເຈົ້ານີ້ເບິດເລີຍນີ້ເດີ ຊິໃຫ້ເບິດເລີຍນີ້ ເມືອກິນເດີ. ໂດຍ ເອົາ ກ້ວຍເອົາເບິດນີ້. ເອົາ ອັນນີ້ເອົາເງິນໃຫ້ ເອົາເງິນໃຫ້ພ້ອມເດີ. ລູກເອີຍ ຊື້ກ້ວຍ ຄືຊື້ກ້ວຍນຳເດີ. ສາທຸ. ໂດຍ ມີເກີບໃໝ່ຢູ່ຄູ່ໜຶ່ງພໍດີເລີຍ. ເບີຫຍັງເຈົ້າໃສ່? ໂອ້ ຊິຊ້ຳກັນນີ້ແຫຼະນີ້. ເອົາໃສ່ເບິ່ງ ເຮົາຊື້ມາໃໝ່ໆນີ້ ກິນກັນ ໃຜເປັນຫວັດລະກິນຢ່າງລະເມັດເດີ. ນີ້ ເຈົ້າເປັນຫວັດຢູ່ບໍ່? ຄັນບໍ່ເປັນກໍບໍ່ເອົາກິນ ກິນຄູ່ກັນນີ້ ນຳກ້ອງອ້າຍນະ ເພິ່ນເບິ່ງຢູ່. ໂດຍ ຂອບໃຈຫຼາຍໆເດີແມ່ເດີ. ໂດຍ ແປັບ ມາລະຍາດຂຶ້ນມາເບິ່ງເຮືອນນ້ອງພອນກ່ອນ. ໂອ້ ໂອ້ຍ ຫຼ້າເອີຍ ມັນປຽກຊີ້ເລີຍບໍ່ນີ້? ໂທ້ ພີ່ນ້ອງເອີຍ ຝົນເບິ່ງກ່ອນ ຂະໜາດວ່າຝົນລິນເດ້ນີ້ ຍັງບໍ່ໄດ້ແຫ້ງເດ້ນີ້ ພີ່ນ້ອງເອີຍ. ໂອ້ ນີ້ຄືພື້ນ ນີ້ຄືປຽກເບິດເລີຍ. ອັນນີ້ຄືປະຕູເຈົ້ານີ້ຕິລະ? ເອີຍ ມັນແຫ້ງ ມັນແຫ້ງແລ້ວ ມັນມີລົມນີ້ ຢູ່ບໍ່ເປັນແລ້ວນີ້ແບບນີ້. ໜ້ອຍແຊະໆ ບາດເຮັດຈັ່ງໃດ? ເພື່ອນຢູ່ ຈັກຄົນນອນຢູ່ນີ້? ເກົ້າຄົນ. ບໍ່ ຄັນບໍ່ລວມກັບເຈົ້າຕອນນີ້? ຄັນບໍ່ລວມກັບຂ້ອຍກໍເກົ້າ ລວມກັບຂ້ອຍກໍ 10. ຂາຍຫຍັງໂຕະ? ເຈົ້າ. ຂາຍບໍ່ ຫຼືວ່າຈັ່ງໃດນະ? ຂາຍ. ໂອ້ ເອົາຂຶ້ນມາເບິ່ງດູຫັ້ນ ແມ່ນຫຍັງຫັ້ນນະ? ໂອ້ຍ ຫຼັງກໍມາແຕ່ໄຮ່ແຕ່ນາພຸ້ນລາວກໍໄດ້. ມາແຕ່ໃສນີ້ ແມ່ນຫຍັງອັນນີ້? ກ້ວຍ. ໂອ້ ເອົາປົງລົງກ່ອນ ປົງລົງກ່ອນ. ຫາມາແຕ່ໃສ ມາແຕ່ໄຮ່ບໍ່? ໂດຍ. ໂອ້ຍເນາະ ເອົາຕະກູ້ ຕະກູ້ມາກ່ອນ. ເກີບກະຂາດແທ້ ເກີບກະໄດ້ ຂາດເລີຍລູກ. ໂອ້ ແມ່ນຫຍັງ ກ້ວຍບໍ່? ໂດຍ. ພີ່ນ້ອງເອີຍ ເບິ່ງຫາ ເບິ່ງຫາ. ໂອ້ ມີແຕ່ກ້ວຍເບິດເລີຍບໍ່? ແມ່ນຫຍັງ ເຫັດບໍ່ ໂຕນັ້ນ ແມ່ນຫຍັງຫັ້ນນະ? ອັນນີ້ຫັ້ນເຫັດ. ເຫັດຫຍັງອັນນັ້ນຫັ້ນ? ເຫັດເຜາະ. ວ້າວ ຂາຍບໍ່ໂຕນີ້ກະ ຫຼືວ່າຈັ່ງໃດ? ຢາກກິນແລ້ວໂຕນີ້ຕິ? ຄັນລູກວ່າຢາກຂາຍ ຢາກຊື້ກໍຂາຍ. ບໍ່ເປັນຫຍັງ ຢ້ານວ່າແມ່ຕູ້ຂາຍຫັ້ນນະ ຄັນວ່າ ເຈົ້າຂາຍກໍຂາຍລູກ. ເຈົ້າບໍ່ກິນບໍ່? ຊັ້ນໄດ້ກິນແລ້ວບໍ່? ບໍ່ ກິນແລ້ວ. ໂອ້ຍ ຕູ້ເອີຍ ເບິ່ງຫາ ເບິ່ງຫາ ເບິ່ງນີ້. ຈັກພັນ ອັນຍາພໍ່ ອັນຍາຊິໃຫ້. ຍາພໍ່ ອັນຍາຊິໃຫ້. ຍາພໍ່ກໍມາແລ້ວບັດນີ້. ບໍ່ເປັນຫຍັງ ເຮົາອັນນີ້ຫຍອກຊື່ໆ. ໂອ້ຍ ເບິ່ງຫາ ຂໍອະນຸຍາດເດີພີ່ນ້ອງເດີ. ອັນນີ້ກ້ວຍ ອັນນີ້ ໂດຍ. ກ້ວຍເບິດເລີຍບໍ່? ໂຕນີ້ໄດ້ເຫັດເຜາະ ເຫັດເຜາະຫຍັງອັນນີ້? ເຜາະໜັງ. ໂອ້ຍ ເຈົ້າຫາເອງບໍ່ນີ້ບໍ່? ໂດຍ. ອໍ ໂທ້ ເຫັດເຜາະອອກແລ້ວພີ່ນ້ອງເອີຍ ເນາະ. ເຫັດເຜາະກັບດອກກະຈຽວ ພີ່ນ້ອງເອີຍ ລາວມາ ຮະ ມີດອກກະຈຽວ ມີເຫັດເຜາະ. ມາແຕ່ນາເນາະ ມີຫຍັງແທ້? ເຮົາຂໍໂທດ ເຮົາເບິ່ງໄດ້ບໍ່? ມີຫຍັງອັນນີ້? ໄດ້. ມີຫຍັງອັນນີ້? ອັນນີ້ເຂົ້າ ເຂົ້າເອົາເມືອກິນ. ຮະ? ເຂົ້າສຸກເອົາເມືອກິນແຕ່ນາ. ໂອ້ ຫໍ່ເຂົ້າມາແຕ່ນາອັນນີ້ຫັ້ນນະ. ຫົວເລາະ ໄອ້ຕູ້ ຊອບໃຈເພິ່ນ. ໄປແມ່ ເພິ່ນເອົາຫຍັງໃຫ້ ໄປແມ່. ໂອ້ຍ ກະບະກະເບາະເດ້ ພີ່ນ້ອງເອີຍ. ເບິ່ງກ່ອນເດີ ແປັບໜຶ່ງເດີ ແປັບໜຶ່ງ ແປັບໜຶ່ງ ແປັບໜຶ່ງ. ອ້າວ ມີເງິນໃຫ້ມື້ນີ້ເບິດເງິນແລ້ວ. ໂອ້ ເບິດເງິນແລ້ວບໍ່? ເບິດໄວ້ແທ້ເງິນ. ຫຼາຍເຕີບເນາະ. ຢາກກິນບໍ່? ມີ ຢາກບໍ່? ຄັນລູກໃຫ້ ໃຫ້ກິນ. ໂອເຄ ແປັບໜຶ່ງ. ຄັນແລກກໍມີໄດ້ບໍ່? ໄດ້ບໍ່? ບໍ່ຍາວ ເອົາໝີ່ມາໃຫ້ແດ່ແກັດໜຶ່ງ. ຫາແດ່ ຫາແດ່. ຂອບໃຈເດີ. ໂອ້ຍ ເບິ່ງ ຊິມກ່ອນເດີ. ຊິມ ຂໍຊິມເບິ່ງກ່ອນ. ຊິມ. ຊິມຫຍັງນີ້? ໂອ້ ຊິມກ້ວຍ. ໂອ້ ເຮັດເພາະເມຍຂ້ອຍຢາກເດ້. ຢາກກໍເອົາລູກ. ຊື້ນຳລາວແມ່. ຊື້ໃນກ້ວຍ. ຊ່ຳນີ້ ຊ່ຳນີ້. ຊື້ເຕັງນີ້ ຊື້ເຕັງນີ້. ແມ່ຕູ້ຂາຍເທົ່າໃດຕູ້? ລູກໃຫ້ 50 ກໍເອົາ. ລູກຫຼ້າ ຂໍເງິນແດ່ 50 ພັນ. ໄປເລີຍ. ຄັນແລກກັບໝີ່ນີ້ໄດ້ບໍ່? ສົມມຸດວ່າຖາມເບິ່ງ ຖາມເບິ່ງກ່ອນຊື່ໆ ໄດ້ບໍ່? ແລກໃຫ້ເບິດ ເບິດແກັດ. ເອົາຊຸດແລ້ວຫັ້ນລູກ ຄົດເອົາ ລູກໃຫ້ເງິນກໍເອົາ. ໃຫ້ໝີ່ ຄັນໝີ່ນີ້ກໍເອົາບໍ່? ເອົາ. ຄັນເຮົາເອົາໝີ່ໃຫ້ແກັດໜຶ່ງແລກກັນ ຊິເອົາຫຍັງໃຫ້ເຮົານີ້? ເຮົາຖາມເຈົ້າເບິ່ງກ່ອນ. ອັນນີ້ກໍລູກເອົາ ອັນນີ້ກໍລູກເອົາ. ຊິໃຫ້ເຮົາຊ່ຳໃດ? ລອງເບິ່ງດູຫາແມ່ຕູ້. ໃຫ້ຊຸດແລ້ວລູກ. ບໍ່ແລ້ວ ຂອງເຈົ້າອະ. ເປັນວ່າເອົາແຕ່ວ່າລູກ. ຢ້ານບໍ່ຖືກບໍ່? ຢ້ານຜິດບໍ່? ເອີ. ໂອ້ໂຫຍ ບໍ່ເປັນຫຍັງ. ເອົາ ບໍ່ເປັນຫຍັງ. ລູກຢາກໄດ້ຈັກຫວີກໍເອົາ. ມີຈັກຫວີທັງເບິດຂອງເຈົ້ານະ? ເບິ່ງເຮົາ ເບິ່ງເຮົາຊິເບິ່ງ. ໂອ້ ໂອ້ ຫຼາຍອີ່ຫຼີນີ້ພີ່ນ້ອງເນາະ. ຫຼາຍ ຈົນແມ່ຢາກຕາຍ. ຮະ? ຈົນຢາກ ແມ່ຢາກຕາຍ. ຈົນຢາກຕາຍ. ວ່າແລ້ວ ໄກບໍ່ນາເຈົ້ານະ? ໄກອີ່ຫຼີລູກເອີຍ. ໂອ້ ແມ່ຕູ້ຢູ່ກັບໃຜ? ຢູ່ກັບໃຜນີ້ນະ? ຢູ່ກັບລູກ. ລູກບໍ່ມີເມຍ. ລູກບໍ່ມີເມຍ. ໂດຍ. ຈັກຄົນລູກເຈົ້າ? ຫຼາຍຄົນ ຫາກໄດ້ລູກໄດ້ເມຍ ແລ້ວກໍເຂົາຢູ່ກັບລູກກັບເມຍ. ລູກໃພ້ເຂົາໄດ້ລູກໃພ້ ລູກສາວ ແລ້ວກໍລູກເຂີຍ ແລ້ວກໍເຂົາຢູ່ນຳເຂົາ. ຢູ່ນຳລູກຊາຍຜູ້ດຽວ. ໄປບ້ານໃຜບ້ານມັນ ໄປເຮືອນໃຜເຮືອນມັນນະເນາະ ແບບເນາະ. ໂດຍ. ໂອເຄ ໂອເຄ. ແມ່ຕູ້ ອັນ ເມືອນອນເຮືອນກັບໃຜຊັ້ນ? ເມືອກັບເຮືອນນີ້. ໂດຍ ໂດຍ. ຢູ່ຜູ້ດຽວ. ພໍ່ຕູ້ເດ້ຊະ? ພໍ່ຕູ້ເສຍ. ລູກຜູ້ໜຶ່ງກໍເສຍ. ແມ່ລະຢູ່ຜູ້ດຽວ ລູກກໍຢູ່ນາ. ເພິ່ນເສຍແຕ່ເຫິງແລ້ວບໍ່? ແຕ່ເຫິງແລ້ວ. ອໍ ໄດ້ 2 ປີ 3 ປີແລ້ວ. ເປັນຫຍັງເສຍ? ມັນເຈັບໃນທ້ອງ. ເຈັບທ້ອງ. ແລ້ວມັນຕູດອັນນີ້. ຫຶ? ມັນຕູດອັນນີ້. ແບບໃດເດ້ບາດຕູດອັນນີ້? ມັນເປັນເພາະ. ບໍ່ເຂົ້າໃຈປານໃດເຮົາ. ເອີ ບໍ່ເຂົ້າໃຈ ຂ້ອຍຢາກເວົ້າກໍບໍ່ເປັນເວົ້າ. ເຈົ້າຢາກເວົ້າໃຫ້ຟັງ ເຈົ້າກໍບໍ່ເປັນຊິເວົ້າອີກ. ເອີ ຂ້ອຍຢາກເວົ້າໃຫ້ໂຕຟັງ. ມັນເປັນແບບໃດເຈົ້າວ່າ? ເອີ ມັນຕູດ ອັນນີ້ນີ້ກໍມັນຕູດ. ມັນໄຂ່ບໍ່? ເອີ ມັນເບັງອອກຊີ້ບໍ່? ໂອ້ ທ້ອງນີ້ໃຫຍ່ບໍ່? ບໍ່ ບໍ່ໄດ້ໃຫຍ່. ໂຕບວມນະ. ເອີ ໂຕບວມເບິດເລີຍນະ ນີ້ຟັງລາວເວົ້ານີ້. ບາງທີ ບໍ່ເປັນແນວປົວແລ້ວມັນຕາຍ. ຕາຍ ກໍບາບເດ້ພີ່ນ້ອງ. ເອີ ແມ່ຕູ້ອາຍຸເທົ່າໃດແລ້ວເຈົ້າ? ບໍ່ຈັກແລ້ວລູກເອີຍ ບໍ່ຈັກອາຍຸ. ບໍ່ຈັກຮອດອາຍຸບາດນີ້. ໂດຍ. ຊື່ຈັ່ງໃດບາດນີ້ ຊື່? ຊື່ອັນນີ້. ໂດຍ. ນາງຫຼ້າ. ແມ່ຕູ້ຫຼ້າ. ເອີ ຫຼ້າ. ເອີ ແມ່ຄຳຫຼ້າ. ແມ່ຄຳຫຼ້າ. ໂດຍ. ຕົວໃດເຮືອນເຈົ້າ? ຕົວໃດເຮືອນເຈົ້າ? ນີ້ລູກເອີຍ ນີ້ ໃກ້ໆນີ້. ເດີ ນີ້ ຜັກກະຈາດນີ້ບໍ່? ເອີ ນີ້ ບໍ່ໄດ້ໂຕະໃຫຍ່ ອັນນີ້ຫັ້ນເຮືອນຕາກົກ ອັນນີ້ຫັ້ນເຮືອນອ້າວ ອັນນີ້ ນີ້ເຮືອນແມ່ນີ້ ນີ້ ໃກ້ກົກລຳໄຍນີ້ບໍ່? ເອີ. ໂອ້ ພໍດີ ພໍດີຢູ່ເຮືອນນ້ອງພອນນີ້ແຫຼະພີ່ນ້ອງ ເຫັນແລ້ວແມ່ຕູ້ລາວຫາບຍ່ອງໆມາ ກໍເລີຍວ່າ ເອົ້າ ມາຖາມໄຖ່ລາວກ່ອນພີ່ນ້ອງເນາະ. ອ້າວ ແລ້ວລູກເອີຍ ກ້ວຍຫັ້ນ ໂຕນີ້ຊິເອົາໃຫ້ ເຈົ້າບໍ່ກິນບໍ່? ກິນເຮົາຊິຊື້ນະ. ກິນແລ້ວ. ໂອເຄ ໂອເຄ ກ້ວຍກະບໍ່ມີໃຜກິນປານໃດດອກ ເຮົາກໍໄດ້. ຄັນແມ່ນຕູ້ຂາຍ ຊິຂາຍຈັ່ງໃດອັນນີ້? ຂາຍຫວີ 10. ຫວີ 10 ພັນບໍ່? ໂດຍ. ໂອ້ ເບິ່ງ ເອົາໂຕງາມຫັ້ນລູກເອີຍ. ຮະ? ເອົາໂຕງາມ. ໂຕໃດງາມ? ເອີ ໂຕນີ້ຫັ້ນແຫຼະ. ເອີ. ເອົ້າ ໃຜຊິກິນນຳ? ໃຜຊິກິນກ້ວຍນຳນີ້ ເອົາບໍ່? ປານໃດບໍ່? ບໍ່ແລ້ວ. ເອີ ມີຂຽດລູກບໍ່ກິນ. ໂອ້ຍ ຂຽດແຫ້ງ. ເອີ. ເອີ ບໍ່ເອົາ. ບໍ່ແລ້ວ. ອັນນັ້ນເດ້? ອັນນັ້ນກໍກ້ວຍ ມີແຕ່ກ້ວຍບໍ່ ອັນນັ້ນກໍໄດ້ ກ້ວຍໝົດລູກ. ປາໂທ ພີ່ນ້ອງ ມັນຢາກຫິວ. ຊັ້ນແມ່ຕູ້ເອົາມາແກງກິນຊະ ຢ້ານວ່າເຈົ້າກໍຢາກ ມັນໜ້ອຍ ມັນກະເທີນ. ເອີ ໂດຍ. ເອົາມາແກງກິນຊະ ມັນຫຼາຍ ມັນຫຼາຍກ່ອນ ຖ້າວ່າບັດໄດ້ຫຼາຍນະ ມາຂາຍໃຫ້ນີ້ເດີ ຊິຊື້ນຳເດີ. ເຈົ້າ. ເບິ່ງເປົານະ ເຮົາຊິໃຫ້ມັນ ຢ່າມັນໜັກຂອນກັນ. ໜັກຂອນກໍຕາມລູກເອີຍ ມັນໃກ້ກັບເຮືອນແລ້ວ. ໃກ້ແລ້ວເນາະ ມັນມາໄກແລ້ວເນາະ ວ່າແລ້ວກໍເນາະ. ໂດຍ. ໂອ້ຍ ຕູ້ເອີຍ ກະບະກະເບາະລະ ພີ່ນ້ອງເອີຍ ນີ້ ອັນນີ້ມັນຫ່ຽວໆ ເອົາພໍລະ ເຮົາກໍໄດ້ ຊິເອົາໄວ້ຕິດລົດ ແຕ່ມັນກໍບໍ່ຄ່ອຍມີໃຜກິນດອກ ກ້ວຍນີ້ກໍໄດ້ ຈະເອົາໄປແບ່ງພີ່ນ້ອງກິນກໍໄດ້. ຊິເອົາໝີ່ໃຫ້ເດີ ເບິ່ງກ່ອນ ຊິເອົາໝີ່ໃຫ້ລາວກ່ອນ. ໝີ່ໂຕມັນແກະແລ້ວກໍມີຢູ່ ແປັບໜຶ່ງ. ເອົາໝີ່ໃຫ້ແມ່ຕູ້ເພິ່ນກ່ອນເນາະ ແມ່ຕູ້ກ່ອນ. ແມ່ເອົາຄືນແດ່ນີ້ໄດ້ລູກ. ເອົາໂລດ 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 ບໍ່ເປັນຫຍັງ ເອົາໂລດ ຢ້ານວ່າເຈົ້າກໍຢາກ ມັນໜ້ອຍກະເທີນຫັ້ນນະ. ເອີ ແມ່ນ. ນີ້ ໝີ່ນີ້ ເຮົາຊິໃຫ້ເຈົ້ານີ້ເບິດເລີຍນີ້ເດີ ຊິໃຫ້ເບິດເລີຍນີ້ ເມືອກິນເດີ. ໂດຍ. ນັ່ງແລ້ວບັດນີ້ ກໍຫຼາຍຢູ່ພີ່ນ້ອງ ປະມານ 10 ປາຍຫໍ່ພຸ້ນແຫຼະນີ້ ເອົາມາກິນເດີ ເອົາມາກິນ ເອົາມາຕົ້ມກິນ ໄປແບ່ງລູກແບ່ງຫຼານກິນກໍແລ້ວແຕ່ເຈົ້າ. ເອົາໃຫ້ເບິດນີ້. ໝົດເລີຍກ້ວຍນີ້. ຮະ? ເອົາໝົດເລີຍກ້ວຍນີ້ບໍ່? ໃສ? ກ້ວຍນີ້ ເອົານຳໝົດ. ເອົາກ້ວຍນີ້ ເອົາເບິດນີ້. ເອີ. ເອົາ ອັນນີ້ເອົາເງິນໃຫ້ ເອົາເງິນໃຫ້ພ້ອມເດີ. ລູກເອີຍ. ຊື້ກ້ວຍ ຄືຊື້ກ້ວຍນຳເດີ. ສາທຸ. ໂດຍ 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 ໂດຍ. ຄືປຽກແທ້? ປຽກ ອາບນ້ຳ. ໂອ້ ຄືດຽວວ່າຝົນຕົກນະ. ບໍ່ ເມືອນີ້ກ່ອນ. ເອີ ເມືອໄວ້ກ່ອນ ເອົາຍ່າງມື້ນີ້ກ່ອນບໍ່? ເອີ. ເຮືອນລາວໃກ້ໆ ເຮືອນຫຼັງນ້ອຍໆ ພີ່ນ້ອງ ເຮືອນລາວກໍໄດ້. ເອີ ຍາຍ ເຫັນຫາບມັນເຕາະມັນຕອຍມາກໍບາບ ເກີບລາວກໍເບິ່ງວ່າ ພີ່ນ້ອງ ຂາດກະດັກກະດໍ. ໂອ້ ເອີ ເອົາ ພີ່ນ້ອງ ທັກທາຍສະບາຍດີເດີ ວາລີຢູ່ເຮືອນນ້ອງພອນ ຕອນນີ້ກໍໄດ້ເນາະ ຢູ່ບ້ານເທີມໃຫຍ່ເນາະ ບ້ານເທີມໃຫຍ່ ບ້ານນ້ອງພອນ ນ້ອງພອນສອງພອນເຮົານີ້ແຫຼະ ພີ່ນ້ອງເອີຍເນາະ. ກະພາກັນມາຊ່ອຍຫາວິທີຫາທາງ ຊ່ອຍດັນເຂດນ້ອງພອນເຮົານີ້ແຫຼະ ໃຫ້ພີ່ໃຫ້ນ້ອງຮັບຮູ້ນຳກັນ ເພາະວ່າຕອນນີ້ບ່າວລີກະເຈາະນ້ຳໃຫ້ນ້ອງເພິ່ນເສັດສົມບູນຮຽບຮ້ອຍແລ້ວ ກໍຍັງເຫຼືອແຕ່ ຕໍ່ໄປກໍເຮັດເຮືອນເຮັດຊານໃຫ້ນ້ອງເພິ່ນເນາະ. ສິ່ງທີ່ມັນສຳຄັນພີ່ນ້ອງ ກັບເຂົ້າກິນນ້ອງເພິ່ນ ບ່າວຕຽງຊື້ມາໃຫ້ສອງສອບ ຕອນນັ້ນກໍນ້ອງເພິ່ນກໍເລີ່ມບົກລົງ ບົກລົງແລ້ວ ສາມສອບຫັ້ນນະ ບ່າວຕຽງຊື້ມາ ມັນກໍ ເພາະວ່ານ້ອງເພິ່ນກໍຢູ່ຫຼາຍຄົນເນາະ ກິນນຳກັນພີ່ນ້ອງ ແບ່ງປັນກັນ ແບ່ງປັນກັນກິນ. ແມ່ຕູ້ລາວກໍມາແລ້ວພຸ້ນ. ເບິ່ງ ຊິໄປຫາເກີບມາໃຫ້ລາວກ່ອນເດີ. ນັ່ງລົງກ່ອນ ນັ່ງລົງກ່ອນ. ນີ້ເກີບ ເຮົາມີເກີບໃໝ່ຢູ່ຄູ່ໜຶ່ງພໍດີເລີຍນີ້ນະ. ເບິ່ງ ເບີຫຍັງເຈົ້າໃສ່? ໃສ່ ຈັກເບີເລີຍລູກເອີຍ. ບໍ່ ໃສ່ໄດ້ຢູ່ບໍ່ນະ? ເບິ່ງກ່ອນເດີ. ຊິພໍດີເລີຍບໍ່ຈັກ. ໂອ້ ຊິຊ້ຳກັນນີ້ແຫຼະນີ້. ເອົາໃສ່ເບິ່ງ ເຮົາຊື້ມາໃໝ່ໆນີ້ ເອົາໃຫ້ ພໍດີແລ້ວລູກ ພໍດີ. ເອົາບໍ່ ຊົບໃຫ້ເບິ່ງແດ່ ຊົບໃຫ້ເບິ່ງນີ້. ກໍເປື້ອນເດ້ລູກເອີຍ. ບໍ່ເປື້ອນ ມັນກໍຕ້ອງເປື້ອນຢູ່ແລ້ວບັດເລີຍ. ໃຫ້ເຈົ້າເລີຍ. ສາທຸ. ຢ່າມັນເປື້ອນບໍ່? ເອີ ໃຫ້ລູກຢູ່ດີມີແຮງ. ໂດຍ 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 ໂດຍ. ໃຫ້ຮັ່ງໃຫ້ມີເປັນເຈົ້າເປັນນາຍກວ່ານີ້. ສາທຸ. ໂດຍ ໂດຍ ໂດຍ. ໃຫ້ຮຸ່ງໃຫ້ເຮືອງເດີລູກເດີ ໃຫ້ເບິ່ງໃຫ້ແຍງແມ່ເດີ. ສາທຸ. ໂດຍ ໂດຍ. ພໍດີເລີຍເນາະ. ໂດຍ. ເອີ ພໍດີເປະເລີຍ ລາວກໍໄດ້ ເກີບລາວກໍໄດ້ ຄູ່ເບີພໍດີກັນເລີຍ. ພໍດີເລີຍ. ໂອເຄ ຊັ້ນນະ ໄປ ເມືອບັດນີ້. ໂດຍ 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 ໂດຍ. ເອົາ ຂອບໃຈ ຂອບໃຈ. ໂອ້ ໄດ້ເກີບໃໝ່ເມືອເລີຍບາດນີ້ ຄັກ. ໃຫ້ລູກມີບຸນມີຍືນເດີ. ໂດຍ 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 ໃຫ້ລູກມີບຸນມີຍືນເດີ ລາວວ່າຊັ້ນ ພີ່ນ້ອງເອີຍເນາະ. ເອີ ໂອເຄ ໂອເຄ ພີ່ນ້ອງເອີຍ. ໄປ ຊິເຂົ້າໄປຫາທາງນ້ອງໆເພິ່ນກ່ອນ ບັດນີ້ ນ້ອງພອນ ນ້ອງອັນນັ້ນເຮົາ ພີ່ນ້ອງເອີຍ. ໄປ ອນຄ່ຳຕອນແລງແລ້ວເນາະ. ໂອ້ຍ ໂອເຄ ໂອເຄ ມາ ເພື່ອຕອກຫຍັງຊ່າງເປັນແທ້ນີ້. ປາ ຝົນຕົກຟ້າລົງບາດນີ້ ພີ່ນ້ອງເອີຍ. ນີ້ເດ້ ບາດນີ້ເອົາເຕື່ມແລ້ວບາດນີ້ ໃສ່ໜ້ອຍໜຶ່ງ ນ້ອຍແຊະໆແລ້ວບາດນີ້ ຝົນເຮັດແລ້ວ. ນີ້ຄ້ອນຕີເຮົາ ແຕ່ວ່າໂຕນີ້ ທີ່ບໍ່ຕຽງເນາະ ບໍ່ໄດ້ແລ້ວ ລາວຕາມຢູ່ເດ້ນີ້ຫັ້ນນະ. ຊື້ຕິດລົດຕິດລາງໄວ້. ແມ່ນ ຝົນລິນບາດນີ້ ຍ້ອຍແຊະໆ. ຫ້ອງນ້ຳບໍ່? ເອົາ ເວົ້ານ້ອງເພິ່ນໄປເຂົ້າຫ້ອງນ້ຳແຫຼະ. ເວົ້າແລ້ວກໍຕັ້ງແຕ່ເຮັດຍັງບໍ່ໄດ້ໄປເບິ່ງຢູ່ໃນຫ້ອງນ້ຳນັ້ນກໍໄດ້. ບໍ່ ຕັ້ງແຕ່ລຸຍກັບບໍ່ຍາວແຕ່ມື້ນະ ຍ້ອຍແຊະໆຢູ່. ອີຫຼ້າແຖວມານີ້ດູລູກ ມານັ່ງນຳອ້າຍນີ້ດູ ນັ່ງແຖວ. ອ້າຍຊິເອົາຂະໜົມໃຫ້ອີຫຼ້າເພິ່ນກ່ອນ ແປັບໜຶ່ງເດີ ບ່າວຕູນເດີ. ເຈົ້າ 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 ປຽກ ນີ້ນະ ເບິດແລ້ວ ແບັດເບິດແລ້ວ ໂຕບໍ່ສາກມັນເຮີ້ຍ. ຊິມາພີ້ລູກ ມັນປຽກລູກ ມາພີ້ ມາພີ້. ສະບາຍດີ ສະບາຍດີປ້າລຸງດູ ສະບາຍດີດູ ສະບາຍດີ. ແຕ່ກະບາບໄດ້ນ້ອງເພິ່ນນີ້ ເພາະວ່າໄອ້ລຸງເຮີມຖ່າຍມື້ວານນີ້ກະ ພີ່ນ້ອງເພິ່ນຄືເພິ່ນສົ່ງກຳລັງໃຈມາໃຫ້ລັວໆ ລັວໆເລີຍວ່າຊັ້ນເນາະ. ອີຫຼ້າຄືຈ່ອຍແທ້ລູກ? ຈ່ອຍ ບໍ່ຕຸ້ຍແຫຼະ ຄົນບຸນເນາະ. ຄັນແບ່ງ ອາຫານການກິນນັ້ນແຫຼະ ຄັນແບ່ງໃຫ້ໄດ້ ຢາກແບ່ງໃຫ້ຢູ່ດຽວນີ້ 4-5 ໂລ 10 ໂລຊະໄປ. ນີ້ດີເນາະ. ເຈົ້າເບິ່ງເດ້ ຂ້ອຍເບິ່ງແບບໃດ ຄືຊິອຶດອັດອຶດຫຍັງບໍ່? ຈັກຊິເວົ້າແບບໃດ ເປັນຕາມຶນມັດນະ. ໂອ້ ວ່າດອກ ເຈົ້າກໍໄດ້. ເມຍກໍຕ້ອງຄິວໆນະເບິ່ງ. ເຈົ້າຢາກກອດຂ້ອຍ ເມຍຂ້ອຍນະ. ເຈົ້າບໍ່ໄດ້ກອດເມຍບໍ່? ປານໃດ. ເວົ້າດີເດ້. ເວົ້າກໍເວົ້າອີ່ຫຼີ ລາວກໍຮູ້ຢູ່. ກໍ ກອດເລັກນ້ອຍນີ້ແຫຼະ ກອດກໍໄດ້ ບໍ່ໄດ້ກອດຫຼາຍ. ຕັ້ງແຕ່ປູເຈາະບໍ່ໄດ້ແລ້ວ. ກອດຕະຫຼອດຂ້ອຍນະ. ໂອ້ຍ ຢາກອວດລູກອວດເມຍເພິ່ນ ງອນເດ້. ອີ່ຫຼີເຖົ້າ. ອີ່ຫຼີເຖົ້າ. ອັນນີ້ ກິນຊິໄດ້ຕຸ້ຍໆ. ເອົາ ກິນໂລດ. ຂອບໃຈຫຼາຍໆ ໂອເຄ. ປວດແຂ້ວໄດ້ບັດ. ປວດແຂ້ວບໍ່? ກິນແລ້ວ ກິນແລ້ວ. ນ້ອງພອນມານີ້ ອ້າຍຊິເອົານີ້ໃຫ້ ຊິໄດ້ເມືອປະລະ. ຢາເນາະ. ແມ່ນ ຢາມາແຕ່ລາວໃຕ້ ຜູ້ແມ່ເພິ່ນໃຫ້ໄປແຈກ ຍັງບໍ່ເບິດຢູ່. ມາປວດແຂ້ວກໍກິນ. ໄດ້ຈ້ະບໍ່? ເອົາ ມັນຊິຄາຫຍັງຫັ້ນນະ? ຢູ່ນີ້ກໍໄດ້ນ້ອງ ຢູ່ນີ້ກໍໄດ້. ໂອເຄ ໂອເຄ ເຈົ້າຫຍັບໄປ ຫຍັບໄປ. ບໍ່ ອັນເລັກໆ ມັນເລັກຫຍັງນະ? ແວ່ນບໍ່? ເກືອບແບັດ. ໂອ້ ແກ້ວທີ່ມັນແຕກ ມັນໄມ່ກັບມາເປັນເໝືອນເດີມໄດ້. ແກ້ວທີ່ມັນຮ້າວ. ອັນເອົາໝີ່ເຂົ້າໄວ້ໃນນີ້ຍາວ ມັນຊິທັນຢູ່ບໍ່? ມັນບໍ່ປຽກເບິດລະບໍ່? ຢາກໍຢາຊັ້ນນະ. ເຈົ້າຈັກຢູ່ແຕ່ວ່າຢາແຕ່ຫຍັງນີ້? ຢາປາ. ບໍ່ບອກເລີຍ ຊິໄປຖາມພຸ້ນຢູ່ ອ່ານເບິ່ງ. ອ້າຍ ດຽວອ້າຍຊິບອກຢູ່ດອກ ບໍ່ພ້າວ ບໍ່ແລ້ວວ່າເຂົ້າໂຮງຮຽນຢູ່. ຕົວໄທບໍ່ເປັນ. ອ່ານຕົວໄທບໍ່ເປັນ. ໂດຍ. ໂອ້ ນີ້ຢາຫຍັງນີ້ລູກ? ອ່ານໃຫ້ລຸງຟັງດູ. ໄດ້ຄັກເວີຍ ອ່ານວ່າຈັ່ງໃດນີ້? ໃຊ້ອັນໃດ? ຂ້ອຍບໍ່ໄດ້ຖາມເຈົ້າວ່າຫຍັງ ຂ້ອຍຢາກໃຫ້ລາວອ່ານໃຫ້ຟັງ. ເຈົ້າມັນຮູ້ຢູ່ແລ້ວ ບໍ່ແມ່ນຫຍັງດອກ. ເຈົ້າມັນເຖົ້າມັນໂອເບິດເລີຍ. ມັນມີບໍ່? ອັນນີ້ຢາດີຄໍເຈນເດີຫຼ້າເດີ ດີຄໍເຈນ ກິນກັນ ໃຜເປັນຫວັດລະກິນຢ່າງລະເມັດເດີ. ນີ້ ເຈົ້າເປັນຫວັດຢູ່ບໍ່? ຄັນບໍ່ເປັນກໍບໍ່ເອົາກິນ ກິນຄູ່ກັນນີ້. ຟີ. ອັນນີ້ຢາທິບຟີ ອັນນີ້ຢາດີຄໍເຈນ. ຄໍເຈນ. ສົມມຸດພໍ່ແມ່ເຈົ້າເປັນ ນ້ອງເຈົ້າເປັນ ກໍກິນຢ່າງລະເມັດນີ້ ຜູ້ໃຫຍ່ເດ້ແຫຼະ. ແຕ່ວ່າຜູ້ໃດທີ່ມັນຊິນ້ອຍໆນີ້ກໍເມັດໜຶ່ງ ຄືອີຫຼ້ານີ້ກໍກິນຈັກເມັດໜຶ່ງກໍໄດ້ນີ້. ຫັກເຄິ່ງ. ແມ່ນ ຫັກ ມັນເມັດກໍໄດ້ຢູ່ ໄດ້ຢູ່ ພີ່ນ້ອງເພິ່ນວ່າໄດ້ຢູ່ຊ່ຳນີ້. ແຕ່ວ່າກິນແລ້ວມັນຊິຢາກນອນເດີ. ບໍ່ເຄີຍກິນຢາທິບຟີ. ອາດຈະເຄີຍຢູ່ ແຕ່ບໍ່ຈັກຊື່ເນາະ. ໂດຍ ຢາແກ້ຫວັດ ຢາດີໄຂ້ຫັ້ນແຫຼະ ກິນແລ້ວກໍນອນ ແຕ່ວ່າກິນແລ້ວລົງໄປໄຖນາ ໄປຊັກລັກລູກນະບໍ່ຜ່ານ ມັນຢາກນອນ ມັນຊິກ່ອມນອນ. ໄດ້ຢູ່ ບໍ່ໄດ້ເດ້ຂ້ອຍເດ້ ກິນແລ້ວງ່ວງເລີຍເດ້. ໄດ້ຢູ່. ແຕ່ຄົນ ເອົາຝົນແຮງມາ ແຮງມາບັດນີ້ພີ່ນ້ອງເອີຍເນາະ. ມັນມີໝ່ອງຢູ່ບາດ. ບໍ່ ຊິຂຶ້ນໄປເບິ່ງເຮືອນລາວນີ້ແຫຼະ ຄັນວ່າຝົນຕົກກະ. ໄປ ໄປແມ່ ໄປແມ່ ຊິຂຶ້ນໄປເບິ່ງຕອນຝົນຕົກນີ້. ຍ້ອຍແຊະໆຢູ່ ຫຼັງຄາຍ້ອຍເດ້. ແລ້ວວ່າມັນຊິຍ້ອຍ ມັນຊິຫຍັງໝ່ອງໃດຫັ້ນນະ. ຂອບໃຈຫຼາຍໆ ເດີ ຂອບໃຈແມ່ເພິ່ນພຸ້ນແຫຼະ ແມ່ເພິ່ນຊື້ໄວ້. ນົບກ້ອງນຳ ກ້ອງອ້າຍນະ ເພິ່ນເບິ່ງຢູ່. ໂດຍ ຂອບໃຈຫຼາຍໆເດີແມ່ເດີ. ໂດຍ ໂອ້ ມາລະຍາດດີອີ່ຫຼີນີ້ ອ່ອນນ້ອມແຮງ. ອ່ອນນ້ອມຖ່ອມຕົນ. ເກັບໄວ້. ໂດຍ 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 ອັນນີ້ອີ່ຫຼ້າເອົາໄປສູ່ອັນ ສູ່ນ້ອງນຸ່ງກິນ ນ້ອງນຸ່ງ ສູ່ພໍ່ແມ່ເຈົ້າກິນໄປ ໄປ ຂອບໃຈ ໄປ ເອົາໄປກິນໄປ ກິນໄປລູກໄປ. ເອົາແລ້ວເຮີ້ຍ. ແຮງເກົ່າ ແຮງເກົ່າໄດ້ເຮີ້ຍບັດ ເນາະ ກົງໂມງນີ້ກໍພໍແລ້ວເດ້ນີ້. ໂອ້ ມັນເກາະສົ່ງເຈົ້າບໍ່? ບໍ່ ດິນຍ້ອຍແຊະໆ ເລີຍ ຍ້ອຍແຊະໆ. ເອົາດີ ປຽກບໍ່ໄດ້ບໍ່ດີ. ແປັບໜຶ່ງ ແປັບໜຶ່ງ ດຽວຊິເອົາອັນນີ້ໄວ້ ແລ້ວກະ ແຕ່ວ່າຄອນຕີໄດ້ເອົາເມືອກ່ອນເດີ. ໂດຍ ເພາະຄອນຕີບໍ່ຕຽງນີ້ມັນຊິລືມ ບໍ່ແມ່ນຫຍັງດອກ. ເບຣກກ່ອນປະທານ ແປັບ ມາຂຶ້ນມາເບິ່ງເຮືອນນ້ອງພອນກ່ອນ. ໂອ້ ໂອ້ຍ ຫຼ້າເອີຍ ມັນປຽກຊິເລີຍບໍ່ນີ້? ໂທ້ ພີ່ນ້ອງເອີຍ ຝົນມາກວ່າ ຂະໜາດວ່າຝົນລິນເດ້ນີ້ ຍັງບໍ່ໄດ້ແຮງເດ້ນີ້ ພີ່ນ້ອງເອີຍ. ໂອ້ ນີ້ຄືພື້ນ ນີ້ຄືປຽກເບິດເລີຍ. ອັນນີ້ຄືປະຕູເຈົ້ານີ້ຕິລະ? ໂອ້ຍ ຕາຍຄັກບັດນີ້. ເຮີ້ຍ ຢູ່ກັນແບບໃດນີ້? ອໍ ໂທ້ ພີ່ນ້ອງເອີຍ ຍ້ອຍແຊະໆ ລິນຊະໆເລີຍບັດນີ້. ສ່ອງເບິ່ງ ຢູ່ຊິກິນຈັ່ງໃດ ຊິເຮັດຈັ່ງໃດໃສ່ບັດນີ້ ມື້ແລງນີ້ ອັນນີ້ ຝົນລິນແບບນີ້. ຮະ ໂອ້ໂຫ ພີ່ນ້ອງເອີຍ ທາງນັ້ນ ແຕ່ວ່າຢູ່ນີ້ມັນກໍພໍໄດ້ຢູ່ ຖ້າລິນແບບນີ້ນີ້ກະ ຢູ່ໃນກໍພໍໄດ້ຢູ່ເນາະນ້ອງເນາະ. ແຕ່ວ່າຖ້າມັນແຮງເນາະ ມັນແຮງແລ້ວມັນມີລົມນີ້ ຢູ່ບໍ່ເປັນແລ້ວນີ້ແບບນີ້. ຕົວນັ້ນຄືວ່າອັນນ້ອງພອນຄຳນອນຢູ່ພຸ້ນບໍ່? ລາວນອນຢູ່ບໍ່ຄູ່ມື້ນີ້ກະ? ໂດຍ ຄືວ່າອ້າຍຖາມມື້ນີ້ ຄືວ່ານອນນຳເຈົ້າ ວ່ານອນນຳເຈົ້າຊະ? ມື້ຄືນນີ້ໄປນອນນຳນ້ອງ. ເປັນບາງມື້ບໍ່? ໂດຍ ເປັນນີ້ມາກໍ ຂຶ້ນມາເບິ່ງເຮືອນນ້ອງເພິ່ນຈັກໜ້ອຍກ່ອນພີ່ນ້ອງ ແລ້ວກໍຊິໄດ້ອອກເມືອແລ້ວ. ບາງມື້ແບບລູກລາວບໍ່ສະບາຍ ລາວກໍມານອນນີ້. ອໍ ເພາະວ່າສ່ວນຫຼາຍລູກລາວນັ້ນຢູ່ນຳແມ່. ໂດຍ ຢູ່ນຳແມ່ຕູ້. ອໍ ໂທ້ ພີ່ນ້ອງ ຍ້ອຍແຊະໆ ບາດເຮັດຈັ່ງໃດ? ເພື່ອນຍຸດອ້າຍຂຶ້ນມາກໍບໍ່ໄດ້ຖຽງເຈົ້ານະ ປານຊ້າງຂຶ້ນ. ໂອ້ຍ ອໍ ໂທ້ ຍ້ອຍຊະໆເບິດເລີຍພີ່ນ້ອງ. ເປັນຫຼັງຄາຮົ່ວເນາະ ເຮືອນນ້ອງເພິ່ນກໍມີ ແລ້ວກໍ ຈັກຄົນນອນຢູ່ນີ້? ເກົ້າຄົນ. ບໍ່ ຄັນບໍ່ລວມກັບເຈົ້າຕອນນີ້? ຖ້າບໍ່ລວມກັບຂ້ອຍກໍເກົ້າ ລວມກັບຂ້ອຍກໍ 10. ລວມກັບເຈົ້າກໍເປັນ 10. ໂດຍ. ພໍ່ແມ່. ໂດຍ. ນ້ອງອີກ. ໂດຍ. ນ້ອງເຈົ້າກັບລູກເພິ່ນເປັນສີ່ແລ້ວ. ໂດຍ. ຫ້າກັບນ້ອງແຖວ. ໂດຍ. ຫົກກັບນ້ອງ ກັບທ້າວຄຳ ເຈັດກັບທ້າວ ດຳ. ທ້າວດຳ. ໂດຍ. ແປດກັບ ພໍ່. ບໍ່ ອ້າຍນັບບັດແຫຼະ. ນັບເລີຍ ນັບແປດ. ຈະນັບບໍ່? ຍັງມີອີກຄົນໜຶ່ງ. ຢູ່ໃສ? ອໍ ຜູ້ຈ່ອຍໆ ຫັ້ນບໍ່? ໂດຍ. ເພິ່ນຢູ່ໃສ? ລາວໄປຫຼິ້ນເລີຍ. ແລ້ວກໍຍັງມີອີກໜ້ອຍ ທ້າວໄທ. ມີຜູ້ນ້ອຍຫັ້ນອີກ. ໂດຍ ທ້າວໄທ. ເພາະວ່າບໍ່ລີບໍ່ເຫັນ ພີ່ນ້ອງ ມີຢູ່ແລ້ວ ຈັກໃຜລະມາຖ່າຍ ແມ່ນລຸງເຮີມບໍ່ ຫຼືໃຜລະ? ອັນເຫັນນ້ອງເພິ່ນຜູ້ຈ່ອຍໆນະ ບໍ່ຄ່ອຍໄດ້ເຫັນເພິ່ນ ພີ່ນ້ອງ. ລາວບໍ່ຄ່ອຍ ໂອ້ຍ ຂໍໂທດ ໄອແລ້ວບັດນີ້ ພີ່ນ້ອງເອີຍ. ສ່ວນຫຼາຍຄົນ ມັນ ພີ່ນ້ອງເຈົ້າຄົນໃດເພິ່ນຊ່ອຍວຽກຊ່ອຍງານພໍ່ແມ່ໄດ້? ແບບນ້ອງກໍຊ່ອຍໄດ້ໝົດແຕ່ລະຄົນ. ແຖວຊ່ອຍໄດ້ ເທົ່າແຕ່ໄທກັບລູກນ້ອງຍັງຊ່ອຍບໍ່ໄດ້ເທື່ອ ເທົ່າແຕ່ເອົານ້ອງ. ຜູ້ນ້ອງ ນ້ອງຂອງນ້ອງແຖວຫັ້ນ. ໂດຍ ເທົ່າແຕ່ເອົາລູກກັບລູກນ້ອງຫັ້ນ ຜູ້ນ້ອຍໆຫັ້ນ. ໂດຍ ໂດຍ ແຕ່ວ່ານາງ ອັນນ່າ ນາງແຖວອີ່ຫຼີນະ ລາວເຮັດໄດ້ເນາະ. ໂດຍ ເຮັດໄດ້. ຄືຊິເກັ່ງຢູ່ ເບິ່ງລາວ ຊົງເບິ່ງລາວນີ້ເນາະ. ແບບນຳໄຮ່ເສຍຫຍ້າກໍເຮັດໄດ້. ແບບຊ່ອຍຫຼາຍຢ່າງຢູ່ ແບບຕັກນ້ຳຕັກໃນລາວກໍຕັກໄດ້. ນາງແຖວນີ້ໄດ໋. ໂດຍ. ເບິ່ງຊົງລາວກໍຄືຊິເກັ່ງຢູ່ ເພາະວ່າເຫັນລາວ ມື້ບ່າວລີມາເຈາະນ້ຳຫັ້ນ ລາວກໍ ໂອ້ຍ ພີ່ນ້ອງ ຫາບນ້ຳເຈົ້າວ່າ ບຶບ ບຶບເນາະ ເກັ່ງອີ່ຫຼີເພິ່ນກໍໄດ້. ນີ້ ແຕ່ຊຸມື້ນີ້ອີ່ຫຼ້າກໍຍັງອາບນ້ຳຢູ່ຫັ້ນແຫຼະຕິ ຢູ່ນຳບໍ່ຫັ້ນແຫຼະຕິ. ໂດຍ. ແຕ່ແບບມັນຄ່ຳມືດແລ້ວບໍ່ກ້າ ກໍພາແມ່ຕູ້ໄປ. ຮະ? ພາແມ່ຕູ້ໄປນຳ. ຄັນຊິໄປອາບນີ້ກໍແມ່ຕູ້ເປັນໝູ່. ໂດຍ. ແບບມັນຄ່ຳ ຄືບໍ່ໄປອາບຢູ່ຫ້ອງນ້ຳ? ຫ້ອງນ້ຳມັນບໍ່ມີນ້ຳ. ມັນຕ້ອງຕັກນ້ຳໄປໃສ່ຫັ້ນອີກຕິ? ໂດຍ. ເພາະວ່າຖ້າມີຫ້ອງນ້ຳລາວເອງຢູ່ນີ້ກໍມັນກໍຄັກໄປຢາກ ພີ່ນ້ອງ. ຫ້ອງນ້ຳແມ່ຕູ້ນັ້ນກໍຢືນກໍບໍ່ຢາກວິດຫົວຊ້ຳນະບໍ? ມັນຕ່ຳບໍ? ເຈົ້າຢືນວິດຢູ່ບໍ? ໂດຍ. ໄດ້ຢູ່ເນາະ. ໂດຍ. ພີ່ນ້ອງ ກໍພໍໄດ້ແຕ່ເຂົ້າໄປອັນ ໄປຖ່າຍໄປຫຍັງຫັ້ນແຫຼະ ເວົ້າຂໍອະນຸຍາດນຳພີ່ນ້ອງເນາະ. ເອົາ ອົດທົນເອົາເດີນ້ອງເດີ. ຢູ່ແບບຊີ້ແຫຼະພີ່ນ້ອງ. ໂອ້ ລຳບາກລຳບົນ ຝົນລິນບັດນີ້ ເພາະວ່າອັນ ຝົນບໍ່ລິນກໍຍັງພໍຢູ່ແດ່ເນາະ ຝົນຕົກແຮງນີ້ກໍຍຸງຍິງແລ້ວ ຊິມາແຊວໆແລ້ວຈັກໜ້ອຍນີ້ ກໍຊິບໍ່ໄຫວປານໃດ. ຕອນນັ້ນຮົ່ວບໍ່ ຂອງນ້ອງພອນຄຳເພິ່ນ? ຝົນບໍ່ແຮງ ບາງທີບໍ່ໄດ້ຮົ່ວ. ແບບນີ້ນະໂອເຄຢູ່ເນາະ. ໂດຍ ສ່ຳນີ້ເນາະ. ແບບມັນແຮງຈາກໆ ມັນຮົ່ວ. ມັນແຮງຈາກໆ ແລ້ວມັນຈະແຮງເນາະ. ໂອເຄ ໂອເຄ ໄປ ມີແຕ່ອ້າຍເມືອປະແລ້ວເດີ ມັນມືດແລ້ວເດີ ໂດຍ ນ້ອງເດີ. ໂດຍ. ດຽວມື້ໜ້າຟ້າໃໝ່ເຈີກັນ ພີ່ນ້ອງ ເຈີກັນໃໝ່. ນັ້ນແຫຼະ ກໍຈັ່ງວ່າກັນ ຝົນມັນກໍລິນແຮງລະ. ຮະ ບໍ່ມີໝ່ອງເຊົາແລ້ວບໍ່? ຝົນຕົກຟ້າລົງ. ສະບາຍດີ ໂດຍ ພີ່ນ້ອງເດີ ນ້ອງເດີ. ໂດຍ. ໂອເຄ ໂອເຄ ໂຊກດີ ສູ້ໆ ພັກຜ່ອນຊະ. ໂດຍ ເດີນທາງປອດໄພ. ໂອເຄ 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 ຈັ່ງວ່າກັນ. ພີ່ນ້ອງເອີຍ ນ້ອງໆ ກໍນັ່ງຊົນຢູ່. ເອົາ ເມືອປະແລ້ວເດີ ເບິດທຸກຄົນເດີ ຢູ່ດີມີແຮງເດີ. ໂດຍ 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 ໂດຍ. ປ້າ ຟ້າລົງຝົນຕົກ ພີ່ນ້ອງເອີຍ. ເອີຍເນາະ ຍຸງກໍແຕ່ຊິຫຼາຍແລ້ວນີ້ບໍ? ຍຸງຫຼາຍບໍ? ໝູ່ກວ່າແຊວໆ ຢູ່ພີ່ນ້ອງ. ໂອ້ຍ ໄປໆ ພາກັນກິນເຂົ້າແລງກັບກ່ອນ ທາງເຮົາກໍໄດ້ບັດນີ້. ໄປ ປະທານ ໄປ ຝົນຕົກ ໄປ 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 ຢູ່ດີມີແຮງ ຢູ່ດີມີແຮງ ໂຊກໝານ ໂຊກໝານ. ໄປ ບໍ່ມີແລ້ວ ລົດລາງ ສະພາບລົດບ່າວລີກໍບໍ່ຢາກຊິວ່າເຖິງພີ່ນ້ອງ ບໍ່ໄດ້ລ້າງບໍ່ໄດ້ຫຍັງ ເພາະວ່າຝົນຕົກ. ໄປແລ້ວ ຈັ່ງວ່າກັນ ຢູ່ດີມີແຮງ. ຝາກຕິດຕາມເຂດນ້ອງພອນແດ່ເດີພີ່ນ້ອງ ຟ້າລົງຝົນຕົກ ໂອ້ຍ ກະບາບເນາະ. ແນວໃດກໍຈັ່ງວ່າກັນ ໂດຍ ໂດຍ ໂດຍ.